ດຽວມາສືບຕໍ່ເບິ່ງຂ່າວໆກັນຕື່ມ, ຫຼາຍຄົນກໍໃຫ້ຄວາມສົນໃຈ ໂດຍສະເພາະແມ່ນຖະໜົນຫົນທາງ, ຄ່າໄຟຟອກໄຟຟ້າ ອີ່ຫຍັງຕ່າງໆ ທີ່ມັນສະທ້ອນເຖິງຊີວິດການເປັນຢູ່, ການດຳລົງຊີວິດຂອງພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າ, ທະຫານ, ຕຳຫຼວດ. ສະນັ້ນກະ ມັນກະເຈີຄວາມຫຍຸ້ງຍາກສັບສົນແທ້ໆລະເຈົ້າທ່ານຜູ້ຊົມ. ສຳລັບເລື່ອງການທີ່ມີຖະໜົນເປ່ເພເປັນບວກເປັນຂຸມຫຼາຍຈຸດຫຼາຍບ່ອນໃນຂອບເຂດທົ່ວປະເທດ, ເວົ້າສະເພາະກໍຄືຖະໜົນຫຼວງນີ້ແຫຼະ, ຖະໜົນ 13 ເໜືອ ຕັ້ງແຕ່ໂພນໂຮງຂຶ້ນໄປ ຖືວ່າ ໂອ້ ບໍ່ແມ່ນງ່າຍເຈົ້າທ່ານຜູ້ຊົມເອີຍ, ລຳບາກເນາະ, ເປັນຂຸມເປັນບໍ່ໃຫຍ່ກວ້າງ, ບາງບ່ອນກໍຖືວ່າເສັ້ນທາງນີ້ກໍຄືຍາມຝົນຈັ່ງຊີ້ນີ້ ດິນເຊາະເຈື່ອນຫຍັງກໍຕ່າງໆກໍມີ, ກໍເຮັດໃຫ້ການໄປການມານີ້ສັບສົນຫຍຸ້ງຍາກຫຼາຍໆ. ແລ້ວກໍຖະໜົນ 13 ໃຕ້ນີ້ ຖືວ່າກໍໄດ້ປະກາດມາແລ້ວວ່າສຳເລັດເສັດສິ້ນແລ້ວ, ມີແຕ່ມອບໃຫ້ຜູ້ຮັບເໝົາກໍ່ສ້າງນັ້ນຢູ່ຕໍ່, ເພິ່ນວ່າຢູ່ຕໍ່ເພື່ອຫຍັງ? ກໍເພື່ອບູລະນະຮັກສາ ໄດ້ຮັກສາເສັ້ນທາງຈົນຮອດກຳນົດຫຍັງຕ່າງໆ ນີ້ກໍອອກມາແລ້ວເນາະ. ມາເບິ່ງສະພາບຖະໜົນຫົນຕອກຫົນທາງທີ່ບ່ອນມັນເປັນຈຸດເປ່ເພ ສ້າງຄວາມລຳບາກໃນການໄປການມາຂອງພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າ ອ້າຍນ້ອງທະຫານຕຳຫຼວດ ທຸກຊັ້ນຄົນທີ່ວ່າໄດ້ທ່ຽວທາງເພນັ້ນ ກໍເຈີຄວາມລຳບາກ ເຮັດໃຫ້ເສດຖະກິດຂະຫຍາຍຕົວຊ້າ, ການໄປມາຫາສູ່ກັນນີ້ກໍຊັກຊ້າ, ເກີດມີປາກົດການຈົ່ມວ່າຕາມໂລກໂຊຊຽວຕ່າງໆ. ສະນັ້ນ ມາເບິ່ງກ່ຽວກັບທາງ ຍທຂ ຫຼືວ່າກະຊວງໂຍທາທິການ ແລະ ຂົນສົ່ງນີ້ ເພິ່ນໄດ້ມີການຊີ້ແຈງ ແລະ ເພິ່ນກໍຈະມີການຊີ້ແຈງວ່າຈັ່ງໃດ, ເຮົາມາຕິດຕາມເບິ່ງໄປນຳກັນເຈົ້າທ່ານຜູ້ຊົມ. ອີງຕາມລາຍງານຈາກທາງຂ່າວສານປະເທດລາວນີ້ ເພິ່ນກະບອກວ່າ ທາງ ຍທຂ ຫຼືວ່າກະຊວງໂຍທາທິການ ແລະ ຂົນສົ່ງ ໄດ້ຊີ້ແຈງຕໍ່ຄຳຊັກຖາມບັນຫາພົ້ນເດັ່ນຂອງທາງ ສສຊ ໃນພາກບ່າຍຂອງກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດ ສະໄໝທີ 9 ໃນວັນທີ 10 ມິຖຸນາ 2025 ນີ້, ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຫຼື ຍທຂ ກໍໄດ້ຊີ້ແຈງຕໍ່ຄຳຊັກຖາມບັນຫາພົ້ນເດັ່ນຂອງສະມາຊິກສະພາແຫ່ງຊາດ ຫຼືວ່າ ສສຊ ທີ່ຕິດພັນກັບການຈັດຕັ້ງປະຕິບັດວຽກງານຂອງຂະແໜງການໂຍທາທິການ ແລະ ຂົນສົ່ງ ຕາມການສະເໜີຂອງບັນດາສະມາຊິກສະພາແຫ່ງຊາດ ເປັນຕົ້ນແມ່ນເສັ້ນທາງຫຼວງແຫ່ງຊາດ, ເສັ້ນທາງຫຼວງທ້ອງຖິ່ນ ແລະ ກະເສັ້ນທາງສາຍຫຼັກຕ່າງໆ ທີ່ມີສະພາບເປ່ເພຢ່າງໜັກໜ່ວງ, ເຊິ່ງສ້າງຄວາມຫຍຸ້ງຍາກໃຫ້ແກ່ການສັນຈອນໄປມາ ແລະ ການຂົນສົ່ງສິນຄ້າຫຼາຍພໍສົມຄວນ, ມີຫາງສຽງຈົ່ມວ່າຂອງສັງຄົມ. ຫຼາຍກະຊວງໂຍທາທິການ ແລະ ຂົນສົ່ງ ມີແຜນການປັບປຸງ ແລະ ຟື້ນຟູສ້ອມແປງບັນດາເສັ້ນທາງເຫຼົ່ານັ້ນ ໃຫ້ສາມາດກັບມານຳໃຊ້ໄດ້ຢ່າງເປັນປົກກະຕິໂດຍໄວຄືແນວໃດ? ຕໍ່ກັບບັນຫາເຫດການດັ່ງກ່າວນີ້, ທ່ານ ງາມປະສົງ ເມືອງມະນີ ໄດ້ກ່າວວ່າ, ໃນປັດຈຸບັນສະພາບເສັ້ນທາງ ແລະ ຂົວສ່ວນຫຼາຍໄດ້ກໍ່ສ້າງ ແລະ ນຳໃຊ້ມາຫຼາຍສິບປີແລ້ວ, ເຮັດໃຫ້ໂຄງສ້າງຂອງທາງມີການເປ່ເພ, ຊຸດໂຊມຕາມອາຍຸການນຳໃຊ້, ຂາດງົບປະມານໃນການຟື້ນຟູໃຫຍ່ ຫຼື ບຳລຸງຮັກສາຕາມຮອບວຽນຂອງເຕັກນິກ. ງົບປະມານທີ່ນຳໃຊ້ເຂົ້າໃນການສ້ອມແປງໃນແຕ່ລະປີບໍ່ພຽງພໍກັບຄວາມຕ້ອງການຕົວຈິງຂອງໜ້າວຽກ. ຈຳນວນພາຫະນະ ແລະ ການຂົນສົ່ງສິນຄ້າໃນແຕ່ລະປີເພີ່ມຂຶ້ນ. ການຄຸ້ມຄອງນ້ຳໜັກລົດບັນທຸກ ແລະ ພາຫະນະຂົນສົ່ງຂະໜາດໃຫຍ່ແມ່ນປະຕິບັດບໍ່ໄດ້ດີ. ລວມທັງຕາໜ່າງເສັ້ນທາງໃນປັດຈຸບັນ ສ່ວນຫຼາຍແມ່ນອອກແບບເພື່ອຮັບນ້ຳໜັກໄດ້ພຽງ 8.21 ໂຕນຕໍ່ເພົາເທົ່ານັ້ນ ແລະ 9.1 ໂຕນຕໍ່ເພົາເປັນສ່ວນຫຼາຍ ແລະ ມີປະມານ 1,000 ກິໂລແມັດເທົ່ານັ້ນ ຮັບນ້ຳໜັກໄດ້ 11 ໂຕນຕໍ່ເພົາ, ມາດຕະຖານຂອງອາຊຽນ. ສ່ວນຂະບວນການພິຈາລະນາ ແລະ ຮັບຮອງເອົາໂຄງການສ້ອມແປງເຂົ້າແຜນລົງທຶນຂອງລັດ ຕ້ອງໄດ້ປະຕິບັດຕາມກົດໝາຍວ່າດ້ວຍການລົງທຶນຂອງລັດ. ທຸກໂຄງການທີ່ນຳໃຊ້ງົບປະມານຂອງກອງທຶນທາງ ຕ້ອງໄດ້ຮັບການປະເມີນໂຄງການລົງທຶນຂອງລັດ, ເຮັດໃຫ້ກະຊວງໂຍທາທິການ ແລະ ຂົນສົ່ງມີຄວາມຫຍຸ້ງຍາກ ແລະ ຈັດຕັ້ງປະຕິບັດວຽກບໍ່ມີຄວາມຄ່ອງຕົວ. ການເໜັງຕີງທາງດ້ານເສດຖະກິດ ເຮັດໃຫ້ອັດຕາເງິນເຟີ້ສູງຂຶ້ນ, ອັດຕາແລກປ່ຽນເໜັງຕີງແຮງ, ເຮັດໃຫ້ລາຄາວັດສະດຸສູງຂຶ້ນ, ນ້ຳມັນເຊື້ອໄຟມີການເພີ່ມຂຶ້ນ, ແຕ່ເພດານງົບປະມານຂອງກອງທຶນທາງທີ່ສະພາອະນຸມັດໃຫ້ແຕ່ລະປີແມ່ນເທົ່າເກົ່າ, ປະມານ 800 ຕື້ກີບຕໍ່ປີ, ເຊິ່ງບໍ່ພຽງພໍກັບຄວາມຕ້ອງການ. ສະພາບພູມິປະເທດສ່ວນໃຫຍ່ເປັນພູດອຍ ສູງຊັນ, ຄົດໂຄ້ງ ແລະ ແຄບ. ເສັ້ນທາງສ່ວນຫຼາຍໄດ້ກໍ່ສ້າງ ແລະ ນຳໃຊ້ຫຼາຍສິບປີແລ້ວ, ບໍ່ໄດ້ຮັບການສ້ອມແປງ, ຟື້ນຟູ ແລະ ຍົກລະດັບຕາມຮອບວຽດຂອງເຕັກນິກ, ເຮັດໃຫ້ເສັ້ນທາງມີການເປ່ເພສົມຄວນໃນແຕ່ລະປີ, ຍ້ອນການຕອບສະໜອງທາງດ້ານງົບປະມານບໍ່ພຽງພໍ. ລວມທັງປະລິມານການສັນຈອນຂອງລົດບັນທຸກໜັກ, ຂົນສົ່ງສິນຄ້າເພີ່ມຂຶ້ນເປັນຈຳນວນຫຼວງຫຼາຍ. ສຳລັບທິດທາງແຜນການໃນຕໍ່ໜ້າ, ກະຊວງໂຍທາທິການ ແລະ ຂົນສົ່ງ ຈະດຳເນີນການປັບປຸງກົນໄກການຄຸ້ມຄອງ ແລະ ນຳໃຊ້ເສັ້ນທາງດ້ວຍຮູບແບບສັນຍາຟື້ນຟູ, ຍົກລະດັບ ແລະ ບູລະນະຮັກສາໃນໄລຍະຍາວນານ 10 ປີ, ໂດຍພາກລັດເປັນຜູ້ເກັບເງິນຄ່າຜ່ານທາງ. ຕອນທາງໃດທີ່ໄດ້ຮັບການປັບປຸງຟື້ນຟູຍົກລະດັບແລ້ວ, ແມ່ນຈະດຳເນີນການສຶກສາຄວາມເປັນໄປໄດ້ໃນການເກັບເງິນຄ່າບໍລິການຜ່ານທາງລົດບາງປະເພດ, ເພື່ອນຳເອົາງົບປະມານດັ່ງກ່າວມາບູລະນະຮັກສາ ແລະ ສ້ອມແປງທາງ. ປັດຈຸບັນໄດ້ສຳເລັດການເຊັນ MOU ກັບບໍລິສັດທີ່ກ່ຽວຂ້ອງໃນການເຮັດທົດລອງຢູ່ເສັ້ນທາງເລກທີ 9 ແລະ ສຶກສາການເກັບເງິນຢູ່ທາງ 13 ໃຕ້. ການເກັບເງິນແມ່ນເກັບນຳແຕ່ລົດບັນທຸກນ້ຳໜັກເກີນ 12 ໂຕນຂຶ້ນໄປ, ໂດຍຈະບໍ່ໄດ້ເກັບນຳລົດຂະໜາດນ້ອຍ, ລົດເມສາທາລະນະ, ລົດ ປກສ, ປກຊ ແລະ ອື່ນໆ. ສືບຕໍ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອຜັນຂະຫຍາຍຄຳສັ່ງສະບັບເລກທີ 06/ນຍ ລົງວັນທີ 7 ມີນາ 2025 ໂດຍໃຫ້ບໍລິສັດຂຸດຄົ້ນ ແລະ ຜູ້ປະກອບການຂົນສົ່ງແຮ່ທາດ ມີພັນທະທາງດ້ານງົບປະມານເຂົ້າໃນການຍົກລະດັບ, ສ້ອມແປງ ແລະ ບູລະນະຮັກສາເສັ້ນທາງ, ຂົນຂວາຍບໍລິສັດມາເຮັດອຸໂມງພູເກົ້າຫຼັກ ແລະ ກວດກາມາດຕະຖານເຕັກນິກ ແລະ ຄວາມປອດໄພ, ໂດຍສະເພາະແມ່ນຢູ່ທາງເຂດພູດອຍ. ທະນາຄານແຫ່ງ ສປປ ລາວ ຈະກຳນົດເພດານອັດຕາເງິນຝາກ, ເງິນກູ້ທີ່ເປັນເງິນຕາຕ່າງປະເທດ, ຍົກສູງການຖືຄອງເງິນກີບ. ອີງຕາມຂ່າວສານປະເທດລາວລາຍງານໃຫ້ຮູ້ວ່າ, ໃນວາລະດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 10 ມິຖຸນາ 2025 ນີ້, ທ່ານນາງ ວັດທະນາ ດາລາລອຍ ຮັກສາການຜູ້ວ່າການທະນາຄານແຫ່ງ ສປປ ລາວ ຫຼື ທຫລ ໄດ້ຊີ້ແຈງຕໍ່ຄຳຊັກຖາມຂອງຄະນະປະຈຳສະພາແຫ່ງຊາດ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງຕ່າງໆ ໃນຫຼາຍບັນຫາສຳຄັນທີ່ຕິດພັນກັບວຽກງານຂອງທາງທະນາຄານແຫ່ງ ສປປ ລາວ, ໂດຍສະເພາະແມ່ນວຽກງານນະໂຍບາຍເງິນຕາ, ອັດຕາແລກປ່ຽນ, ວຽກງານຄຸ້ມຄອງເງິນຕາຕ່າງປະເທດ ແລະ ອື່ນໆ. ຕໍ່ກັບບັນຫາດັ່ງກ່າວນີ້, ທ່ານນາງ ວັດທະນາ ດາລາລອຍ ໄດ້ໃຫ້ຮູ້ວ່າ ລັດຖະບານກໍຄືທະນາຄານແຫ່ງ ສປປ ລາວ ຈະສຸມໃສ່ຄວບຄຸມປະລິມານເງິນໃຫ້ຢູ່ໃນລະດັບແທດເໝາະກັບສະພາບເສດຖະກິດ, ຈະຄົ້ນຄວ້າກຳນົດເພດານອັດຕາເງິນຝາກ ແລະ ເງິນກູ້ເປັນເງິນຕາຕ່າງປະເທດ, ແນໃສ່ຍົກສູງການຖືຄອງເງິນກີບໃຫ້ຫຼາຍຂຶ້ນ, ສືບຕໍ່ຄຸ້ມຄອງອັດຕາແລກປ່ຽນຕາມກົນໄກຕະຫຼາດ, ຊຸກຍູ້ການແລກປ່ຽນເງິນຕາຕ່າງປະເທດຜ່ານຕະຫຼາດແລກປ່ຽນເງິນຕາຕ່າງປະເທດ ຫຼື LFX ແລະ ຕີຖອຍການແລກປ່ຽນນອກລະບົບໃຫ້ໄດ້ເທື່ອລະກ້າວ. ພັດທະນາການເຄື່ອນໄຫວຂອງຕະຫຼາດແລກປ່ຽນເງິນຕາຕ່າງປະເທດໃຫ້ແຂງແຮງ ແລະ ຫຼາກຫຼາຍຂຶ້ນຕື່ມ ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງສັງຄົມ, ໄປຄຽງຄູ່ກັບການຄຸ້ມຄອງລາຍຮັບທີ່ເປັນເງິນຕາຕ່າງປະເທດເຂົ້າສູ່ລະບົບໃຫ້ຫຼາຍຂຶ້ນ. ສຳລັບວຽກງານຄຸ້ມຄອງເງິນຕາຕ່າງປະເທດ, ທະນາຄານແຫ່ງ ສປປ ລາວ ໄດ້ຊຸກຍູ້ຫົວໜ່ວຍສົ່ງອອກ ແລະ ການລົງທຶນໂດຍກົງຈາກຕ່າງປະເທດ ໃຫ້ນຳລາຍຮັບເຂົ້າມາ ສປປ ລາວ ແລະ ປະກອບສ່ວນການຂາຍເງິນຕາຕ່າງປະເທດເຂົ້າສູ່ລະບົບທະນາຄານ ຫຼື ເພີ່ມຂຶ້ນກວ່າເກົ່າ. ຊຸກຍູ້ໃຫ້ເກັບພັນທະອາກອນທີ່ເປັນເງິນຕາຕ່າງປະເທດຈາກຫົວໜ່ວຍສົ່ງອອກ ແລະ ການລົງທຶນຈາກຕ່າງປະເທດໃຫ້ຫຼຸດລົງ ແລະ ເພີ່ມຄວາມຕ້ອງການການນຳໃຊ້ເງິນກີບເຂົ້າໃນການຊຳລະພັນທະຢູ່ພາຍໃນໃຫ້ເພີ່ມຂຶ້ນ. ຄົ້ນຄວ້າປັບປຸງບາງເນື້ອໃນລະບຽບການທີ່ກ່ຽວຂ້ອງໃຫ້ສອດຄ່ອງກັບສະພາບຄວາມເປັນຈິງ ແລະ ຊຸກຍູ້ໃຫ້ມີການເປີດ ຫຼື ຫັນບັນຊີກ່ຽວກັບການນຳເຂົ້າສົ່ງອອກກັບທະນາຄານທຸລະກິດໃຫ້ຫຼາຍຂຶ້ນ, ພ້ອມທັງຊຸກຍູ້ທະນາຄານທຸລະກິດທີ່ຕັ້ງຢູ່ສູນກາງ ແລະ ທ້ອງຖິ່ນ ຊ່ວຍເປັນເຈົ້າການຕິດຕາມ, ກວດກາບັນດາຫົວໜ່ວຍສົ່ງອອກ ແລະ ການລົງທຶນໂດຍກົງຈາກຕ່າງປະເທດ ໃຫ້ນຳລາຍຮັບເຂົ້າມາຜ່ານທາງລະບົບທະນາຄານ, ໂດຍສະເພາະແມ່ນນຳໃຊ້ບັນຊີເງິນຝາກກ່ຽວກັບຜູ້ນຳເຂົ້າສົ່ງອອກໃຫ້ຫຼາຍຂຶ້ນ ແລະ ປະກອບສ່ວນຂາຍເງິນຕາຕ່າງປະເທດໃຫ້ແກ່ລະບົບທະນາຄານຕາມລະບຽບການໃຫ້ຫຼາຍຂຶ້ນ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດສະໄໝທີ 9 ກຳລັງດຳເນີນໄປຢ່າງຂຸ້ນຂ້ຽວ ແລະ ຟົດຟື້ນ. ລັດຖະບານຈະສືບຕໍ່ປະຕິບັດນະໂຍບາຍຕ່າງໆ, ດຶງດູດການລົງທຶນພາກເອກະຊົນໃຫ້ແຂງແຮງກວ່າເກົ່າ. ອີງຕາມຂ່າວສານປະເທດລາວເປີດເຜີຍໃຫ້ຮູ້ວ່າ, ໃນວາລະດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດທີ 9 ໃນວັນທີ 10 ມິຖຸນາ 2025, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ຊີ້ແຈງຄຳຊັກຖາມຂອງສະພາແຫ່ງຊາດ ແລະ ຄຳຖາມເຈາະຈີ້ມຂອງສະມາຊິກສະພາແຫ່ງຊາດ ກ່ຽວກັບການຮັບປະກັນແຫຼ່ງທຶນໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໃນໄລຍະ 6 ເດືອນທ້າຍປີ 2025 ໃຫ້ບັນລຸຕາມເປົ້າໝາຍ. ລັດຖະບານຈະມີມາດຕະການດຶງດູດການລົງທຶນຄືແນວໃດ? ໂດຍສະເພາະແມ່ນການລົງທຶນພາກເອກະຊົນພາຍໃນ ແລະ ຕ່າງປະເທດ. ທຶນຊ່ວຍເຫຼືອທາງການເພື່ອພັດທະນາ ຈະມີມາດຕະການຈັດຕັ້ງປະຕິບັດຄືແນວໃດ? ຕໍ່ກັບບັນຫາດັ່ງກ່າວ, ທ່ານ ສັນຕິພາບ ພົມວິຫານ ໄດ້ໃຫ້ຮູ້ວ່າ, ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໃນ 6 ເດືອນທ້າຍປີ 2025 ບັນລຸຕາມເປົ້າໝາຍ, ລັດຖະບານກໍຄືກະຊວງການເງິນ ແມ່ນຈະສືບຕໍ່ສົມທົບກັບພາກສ່ວນທີ່ກ່ຽວຂ້ອງ, ຊຸກຍູ້ໃຫ້ທຸກແຫຼ່ງທຶນທີ່ໄດ້ຜ່ານການຮັບຮອງແລ້ວນັ້ນ ໄດ້ຮັບການຈັດຕັ້ງປະຕິບັດຕາມແຜນທີ່ສະພາຮອງຮັບ. ຄຽງຄູ່ກັນນັ້ນ, ລັດຖະບານຈະສືບຕໍ່ປະຕິບັດນະໂຍບາຍຕ່າງໆ ເພື່ອຊຸກຍູ້, ສົ່ງເສີມ ແລະ ດຶງດູດການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ ແລະ ທຶນຊ່ວຍເຫຼືອທາງການເພື່ອການພັດທະນາ ຫຼື ODA ໃຫ້ແຂງແຮງກວ່າເກົ່າ ແລະ ໃຫ້ສາມາດບັນລຸໄດ້ຕາມຄາດໝາຍ ໂດຍການສຸມໃສ່ການຊຸກຍູ້, ຕິດຕາມ, ກວດກາ ແລະ ສ້າງເງື່ອນໄຂໃຫ້ບັນດາໂຄງການລົງທຶນເອກະຊົນຂະໜາດໃຫຍ່ທີ່ໄດ້ອະນຸມັດແລ້ວ ສາມາດຈັດຕັ້ງປະຕິບັດໂດຍໄວ. ເປັນຕົ້ນແມ່ນໂຄງການທາງດ່ວນແລວໃໝ່ ແຕ່ບ້ານໄຮ່ ເຂດທ່າງ່ອນ ເມືອງໄຊທານີ ຫາບ້ານນາຊ່າງເຫຼັກ ເມືອງທຸລະຄົມ ແຂວງວຽງຈັນ. ໂຄງການໄຟຟ້າພະລັງງານຊີວະມວນ ຢູ່ເຂດເມືອງໄຊ ແລະ ເມືອງຫຼາ ແຂວງອຸດົມໄຊ. ໂຄງການໄຟຟ້າພະລັງງານລົມ ຢູ່ແຂວງຜົ້ງສາລີ ແລະ ແຂວງອຸດົມໄຊ. ໂຄງການໄຟຟ້າແສງຕາເວັນ ຢູ່ເຂດນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ. ໂຄງການໄຟຟ້າພະລັງງານລົມກາລອງ ແລະ ໂຄງການໄຟຟ້າພະລັງງານລົມພີລາ ຢູ່ເມືອງໄຊຈຳພອນ ແຂວງບໍລິຄຳໄຊ ແລະ ໂຄງການອື່ນໆ ນອກຈາກນັ້ນຍັງຈະສືບຕໍ່ຫັນເປັນໂຄງການຂຸດຄົ້ນແຮ່ທາດແບບທົດລອງ ເປັນຕົ້ນແມ່ນແຮ່ເຫຼັກ, ແຮ່ຄຳ ແລະ ແຮ່ຫາຍາກ ເຂົ້າສູ່ການປະຕິບັດໃນຮູບແບບປົກກະຕິຕາມກົດໝາຍຢ່າງເຂັ້ມງວດ. ນຳເອົາໂຄງການທີ່ລັດຖະບານໄດ້ໂຈະ ແລະ ຖອນຄືນແລ້ວ ມາປະມູນເພື່ອຄັດເລືອກເອົາບໍລິສັດຜູ້ລົງທຶນໃໝ່ ທີ່ມີມາດຕະຖານເງື່ອນໄຂຄົບຖ້ວນ, ໂດຍສະເພາະແມ່ນທາງດ້ານເຕັກນິກ, ວິທີການ, ທຶນຮອນ ແລະ ປະສົບການຕົວຈິງ, ເພື່ອເຮັດໃຫ້ໂຄງການດັ່ງກ່າວສາມາດສືບຕໍ່ຈັດຕັ້ງປະຕິບັດສຳເລັດຕາມແຜນ ແລະ ສ້າງລາຍຮັບເຂົ້າງົບປະມານແຫ່ງລັດ. ຄຽງຄູ່ກັບການສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການລົງທຶນ, ສືບຕໍ່ປັບປຸງຖານຂໍ້ມູນ ແລະ ໂຄສະນາດຶງດູດເອົາການລົງທຶນຄືນໃໝ່ເຂົ້າໃນຂະແໜງການບຸລິມະສິດຕ່າງໆ. ສຳລັບການຊ່ວຍເຫຼືອທາງການເພື່ອການພັດທະນາ ແມ່ນຈະໄດ້ສົມທົບກັບບັນດາກະຊວງ, ອົງການ, ນະຄອນຫຼວງ ແລະ ບັນດາແຂວງ ເປັນເຈົ້າການຮີບຮ້ອນໃຫ້ມີການຈັດຕັ້ງປະຕິບັດບັນດາແຜນງານ ແລະ ໂຄງການທີ່ໄດ້ຮັບການອະນຸມັດແລ້ວ ໃຫ້ສຳເລັດໂດຍໄວ, ໂດຍສະເພາະແມ່ນການຍົກສູງຄວາມເປັນເຈົ້າການປະຕິບັດໜ້າວຽກ ແລະ ການຂໍອະນຸມັດເບີກຈ່າຍຢູ່ຂັ້ນທ້ອງຖິ່ນໃຫ້ໄວກວ່າເກົ່າ ແລະ ມີໝາກຜົນສູງ ເພື່ອສ້າງເງື່ອນໄຂທີ່ດີໃນການລະດົມທຶນໃໝ່ຈາກບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາໃຫ້ໄດ້ຫຼາຍຂຶ້ນກວ່າເກົ່າ. ນອກຈາກນີ້, ທ່ານ ສັນຕິພາບ ພົມວິຫານ ຍັງໄດ້ຊີ້ແຈງຄຳຊັກຖາມ ແລະ ຄຳຖາມເຈາະຈີ້ມກ່ຽວກັບການຫັນເປັນທັນສະໄໝໃນການເກັບລາຍຮັບ. ເຫັນວ່າກະຊວງການເງິນຍັງບໍ່ທັນສາມາດເຊື່ອມຕໍ່ລະບົບຂອງຕົນເຂົ້າກັບບາງຂະແໜງການ ແລະ ທ້ອງຖິ່ນໄດ້ເທື່ອ, ໂດຍສະເພາະແມ່ນເສຍອາກອນທີ່ດິນ, ຄ່າບິນຜ່ານ ແລະ ອື່ນໆ. ກະຊວງການເງິນຈະມີທິດທາງປັບປຸງແກ້ໄຂຄືແນວໃດ? ຕໍ່ກັບບັນຫາດັ່ງກ່າວ, ທ່ານໄດ້ຊີ້ແຈງວ່າ ການເຊື່ອມຕໍ່ແລກປ່ຽນຂໍ້ມູນກັບຂະແໜງການທີ່ກ່ຽວຂ້ອງ ເຫັນວ່າຍັງບໍ່ທັນສາມາດເຊື່ອມຕໍ່ລະບົບເຂົ້າກັບບາງຂະແໜງການຂັ້ນສູນກາງທ້ອງຖິ່ນ ແລະ ຍັງມີການຊັກຊ້າ ເນື່ອງຈາກບາງຂະແໜງການກຳລັງຍົກລະດັບ ແລະ ພັດທະນາລະບົບ ເປັນຕົ້ນແມ່ນລະບົບຖານຂໍ້ມູນທີ່ດິນ, ຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ລະບົບອອກໃບເກັບເງິນບິນຜ່ານ ແລະ ລົງຈອດ, ຂະແໜງໂຍທາທິການ ແລະ ຂົນສົ່ງ ແລະ ອື່ນໆ. ບໍ່ມີຖານຂໍ້ມູນເປັນຮູບແບບເອເລັກໂທຣນິກຄົບຊຸດ ແລະ ໄດ້ມາດຕະຖານຕາມຄວາມຕ້ອງການຂອງກະຊວງການເງິນ. ບາງຂະແໜງການພັດທະນາລະບົບແລ້ວ, ການຄຸ້ມຄອງນຳໃຊ້ແມ່ນຍັງອີງໃສ່ພັດທະນາຕ່າງປະເທດເປັນຫຼັກ. ຍັງບໍ່ທັນມີນິຕິກຳໃນການຄຸ້ມຄອງນຳໃຊ້ທີ່ຊັດເຈນ, ເຮັດໃຫ້ການເຊື່ອມຕໍ່ມີຄວາມຫຍຸ້ງຍາກ. ບາງຂະແໜງການຍັງບໍ່ມີລະບົບຖານຂໍ້ມູນ. ຄວາມເຂົ້າໃຈຂະແໜງການໃນການເຊື່ອມຕໍ່ລະບົບຍັງບໍ່ທັນເປັນເອກະພາບລົງລຽນ ແລະ ຍັງມີຄວາມກັງວົນທາງດ້ານຄວາມປອດໄພຂໍ້ມູນໃນການເຊື່ອມຕໍ່ລະບົບ. ສຳລັບທິດທາງແກ້ໄຂຕໍ່ໜ້າ ແມ່ນຈະສືບຕໍ່ປະສານສົມທົບກັບຂະແໜງການທີ່ກ່ຽວຂ້ອງເພື່ອພັດທະນາ, ປັບປຸງລະບົບໃຫ້ສຳເລັດ, ສ້າງນິຕິກຳ ແລະ ລະບຽບການທີ່ກ່ຽວຂ້ອງໃນການອອກແບບ, ພັດທະນາ, ຄຸ້ມຄອງ, ໃຊ້ ແລະ ເຊື່ອມຕໍ່ລະບົບໃຫ້ມີຄວາມເປັນເອກະພາບກັນ. ລວມສູນຖານຂໍ້ມູນທີ່ສຳຄັນເຂົ້າມາໄວ້ໃນກະຊວງການເງິນ ເພື່ອເປັນຖານຂໍ້ມູນໃຫ້ແກ່ການວິເຄາະ, ວິໄຈຂໍ້ມູນເສດຖະກິດ, ການເງິນ, ການພັດທະນາ ແລະ ການເຊື່ອມຕໍ່ລະບົບ. ຕ້ອງອີງໃສ່ຄວາມອາດສາມາດພາຍໃນ, ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ຫຼຸດຜ່ອນການເອື່ອຍອີງຊ່ຽວຊານຕ່າງປະເທດເທື່ອລະກ້າວ. ການຊຳລະພັນທະລາຍຮັບທັງໝົດ ຕ້ອງຜ່ານລະບົບຊຳລະຂອງທາງທະນາຄານແຫ່ງ ສປປ ລາວ ທີ່ຮອງຮັບ ຫຼືວ່າ ລາວ QR ສາມາດຊຳລະໄດ້ຫຼາຍທະນາຄານ ແລະ ເຊື່ອມຕໍ່ລະບົບຂອງກະຊວງການເງິນ. 6 ເດືອນທ້າຍປີ, ລັດຈະສຸມໃສ່ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນໃຫ້ເປັນຮູບປະທຳ. ອີງຕາມຂ່າວສານຈາກປະເທດລາວເປີດເຜີຍໃຫ້ຮູ້ວ່າ ໃນ 6 ເດືອນທ້າຍປີ 2025 ນີ້, ລັດຖະບານຈະສຸມໃສ່ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ, ໂດຍສະເພາະແມ່ນບັນຫາເງິນເຟີ້, ອັດຕາແລກປ່ຽນເງິນຕາ, ລາຄາສິນຄ້າ, ແລະ ໜີ້ສິນຕ່າງປະເທດ ດ້ວຍການບັງຄັບໃຊ້ບັນດາມາດຕະການທີ່ວາງອອກແລ້ວນັ້ນ ໃຫ້ປາກົດຜົນເປັນຈິງ ແລະ ເປັນຮູບປະທຳຫຼາຍຂຶ້ນກວ່າເກົ່າ. ໂດຍມອບວຽກເປັນລາຍບຸກຄົນ ແລະ ກຳນົດຄາດໝາຍເວລາເຮັດວຽກສຳເລັດ ແລະ ເວລາລາຍງານຄືນຢ່າງລະອຽດ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ລາຍງານໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 9 ມິຖຸນາ 2025 ນີ້ວ່າ ເພື່ອເຮັດໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໄດ້ຮັບການພັດທະນາ, ລັດຖະບານຈະສຸມໃສ່ແກ້ໄຂຫຼາຍບັນຫາທີ່ສຳຄັນ, ໂດຍສະເພາະແມ່ນຄວາມຫຍຸ້ງຍາກທາງດ້ານເສດຖະກິດການເງິນເປັນຕົ້ນ. ຈະສືບຕໍ່ຍູ້ແຮງເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, GDP ຂະຫຍາຍຕົວຢູ່ໃນລະດັບ 4.8% ໂດຍນຳໃຊ້ທຸກທ່າແຮງທີ່ມີ, ສືບຕໍ່ພັດທະນາ ແລະ ຮັບປະກັນຄວາມໝັ້ນຄົງທາງດ້ານພະລັງງານ, ຊຸກຍູ້ສົ່ງເສີມການສ້າງໂຮງງານອຸດສາຫະກຳ ແລະ ອຸດສາຫະກຳປຸງແຕ່ງເຂົ້າສູ່ລວງເລິກ ເຊັ່ນ ຜະລິດປຸຍ, ຜະລິດຝຸ່ນຊີວະພາບ, ຫົວອາຫານສັດ, ວັດສະດຸກໍ່ສ້າງ, ເຄື່ອງອຸປະໂພກບໍລິໂພກ, ສຸມໃສ່ປັບປຸງໂຄງລ່າງພື້ນຖານ ແລະ ບໍລິການຂົນສົ່ງໃຫ້ມີຄວາມສະດວກວ່ອງໄວ ເພື່ອສົ່ງເສີມການລົງທຶນ, ການຄ້າ ແລະ ການທ່ອງທ່ຽວ, ສຸມໃສ່ຮັກສາສະຖຽນລະພາບທາງດ້ານເງິນຕາ ດ້ວຍການດຳເນີນນະໂຍບາຍເງິນຕາຢ່າງຮັດກຸມ ແລະ ນະໂຍບາຍອັດຕາແລກປ່ຽນຢ່າງມີປະສິດທິພາບ, ຄຸ້ມຄອງເງິນຕາຕ່າງປະເທດທີ່ມີຈາກການລົງທຶນ, ການສົ່ງອອກ ແລະ ນຳເຂົ້າສິນຄ້າຜ່ານລະບົບທະນາຄານ ຕິດພັນກັບການສົ່ງເສີມການນຳໃຊ້ເງິນກີບ ແລະ ການນຳໃຊ້ສະກຸນເງິນທ້ອງຖິ່ນກັບປະເທດໃກ້ຄຽງ, ສຸມໃສ່ການຂຸດຄົ້ນແຫຼ່ງລາຍຮັບເຂົ້າງົບປະມານແຫ່ງລັດ ໃຫ້ໄດ້ຕາມແຜນ ຫຼື ເກີນແຜນເປັນປີທີ 5 ຕິດຕໍ່ກັນ ແລະ ສູ້ຊົນໃຫ້ເປັນປີທຳອິດເກີນດຸນກັນຕາມຄາດໝາຍ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຫຼື ສອຈ ວາງອອກ, ໂດຍສຸມທຸກກຳລັງແຮງເຂົ້າໃນການເກັບລາຍຮັບ, ເລັ່ງຫັນເປັນທັນສະໄໝ, ການເກັບລາຍຮັບທີ່ມີຖານລາຍຮັບແລ້ວໃຫ້ສຳເລັດໄວ ແລະ ກະຄົ້ນຄວ້າຂະຫຍາຍຖານລາຍຮັບໃຫ້ມີທ່າແຮງ. ສ່ວນທາງດ້ານລາຍຈ່າຍງົບປະມານ ແມ່ນຈະສຸມໃສ່ວຽກງານບຸລິມະສິດຂອງລັດຖະບານ, ບົນຈິດໃຈປະຢັດມັດທະຍັດ, ນຳໃຊ້ແຫຼ່ງລາຍຮັບພາຍໃນເພື່ອແກ້ໄຂໜີ້ສິນພາຍໃນ ແລະ ຕ່າງປະເທດ, ພ້ອມທັງຫຼຸດຜ່ອນການກູ້ຢືມຢ່າງຕັ້ງໜ້າ. ພ້ອມກັນນັ້ນກໍສຸມໃສ່ປະຕິບັດລາຍຈ່າຍລວງເງິນເກີນແຜນໃນປີ 2024 ເພື່ອແກ້ໄຂໜີ້ສິນພາຍໃນດ້ວຍຮູບການຕ່າງໆທີ່ເໝາະສົມ ແລະ ຮັບໃຊ້ວຽກງານຈຳເປັນຈຳນວນໜຶ່ງຂອງລັດຖະບານ ແລະ ທ້ອງຖິ່ນ, ສືບຕໍ່ເລັ່ງວຽກການປະຕິບັດພັນທະໜີ້ສິນຈາກພາກສ່ວນຕ່າງໆ ທີ່ໄດ້ເຈລະຈາ ແລະ ຕົກລົງຮ່ວມກັນໃຫ້ສຳເລັດຕາມສັນຍາ ແລະ ຄາດໝາຍທີ່ວາງໄວ້. ພ້ອມກັນນີ້, ລັດຖະບານຍັງຈະສືບຕໍ່ສຸມໃສ່ປະຕິບັດໂຄງການພັດທະນາໂຄງລ່າງພື້ນຖານຄົມມະນາຄົມຂົນສົ່ງທີ່ເປັນບຸລິມະສິດຂອງລັດຖະບານໃຫ້ສຳເລັດຕາມແຜນການ, ໂດຍສະເພາະແມ່ນບູລະນະ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດ ແລະ ເສັ້ນທາງຫຼວງທ້ອງຖິ່ນ ໃນຂອບເຂດທົ່ວປະເທດ, ພ້ອມທັງຈັດຕັ້ງງົບປະມານລວມກອງທຶນທາງເຂົ້າໃນການສ້ອມແປງເສັ້ນທາງໃຫ້ທັນການ, ຊຸກຍູ້ການກໍ່ສ້າງທາງດ່ວນແບບ BOT ໃຫ້ໄດ້ເຊັນສັນຍາສຳປະທານໄວ້, ໃນນັ້ນສະເພາະທາງດ່ວນວຽງຈັນ-ຮ່າໂນ້ຍ ສູ້ຊົນໃຫ້ໄດ້ເຊັນສັນຍາສຳປະທານ ແລະ ລົງມືກໍ່ສ້າງໃນທ້າຍປີ 2025 ນີ້. ພ້ອມທັງຈະສືບຕໍ່ດັດສົມຈຳນວນບໍລິສັດນຳເຂົ້າສົ່ງອອກ, ຄຸ້ມຄອງການນຳເຂົ້າສິນຄ້ານອກລະບົບຢ່າງເຂັ້ມງວດ ແລະ ຈຳກັດການນຳເຂົ້າສິນຄ້າຟຸມເຟືອຍໃຫ້ມີຄວາມສະດວກວ່ອງໄວຂຶ້ນ. ສຸມໃສ່ຕິດຕາມກວດກາບັນດາໂຄງການລົງທຶນທີ່ໄດ້ຮັບອະນຸມັດ. ໂຄງການໃດທີ່ບໍ່ມີຄວາມຄືບໜ້າ ຫຼື ມີຄວາມຄືບໜ້າຊ້າ, ບໍ່ປະຕິບັດຕາມສັນຍາ, ສົ່ງຜົນກະທົບໜັກໜ່ວງຕໍ່ສະພາບແວດລ້ອມ ແລະ ສັງຄົມ, ແມ່ນປະຕິບັດຕາມມາດຕະການຢ່າງເດັດຂາດ, ດ້ວຍການຍົກເລີກ ຫຼື ຖອນເອົາໂຄງການຄືນ. ເອົາໃສ່ຄຸ້ມຄອງການຄົ້ນຄວ້າ ແລະ ປຸງແຕ່ງແຮ່ທາດ ເປັນຕົ້ນແມ່ນແຮ່ຄຳ, ແຮ່ຫາຍາກ, ແຮ່ເກືອໂປຕາສ ແລະ ອື່ນໆ ໃຫ້ຮັດກຸມ ແລະ ເຂັ້ມງວດ, ທັງຮີບຮ້ອນຄົ້ນຄວ້ານະໂຍບາຍຕົວຈິງຈຳນວນໜຶ່ງ ເພື່ອສ້າງໂຮງງານປຸງແຕ່ງແຮ່ສຳເລັດຮູບຢູ່ພາຍໃນປະເທດ. ສຸມໃສ່ການແກ້ໄຂສະພາບຂາດແຄນໄຟຟ້າ ໂດຍເລັ່ງໃສ່ສ້າງພະລັງງານແສງຕາເວັນ ເສີມໃສ່ສະຖານີໄຟຟ້າໃຫ້ຈຸດທີ່ຂາດແຄນໄຟຟ້າ ແລະ ຊຸກຍູ້ໂຄງການທີ່ໄດ້ອະນຸມັດເລັ່ງກໍ່ສ້າງໃຫ້ສຳເລັດຕາມແຜນ. ຍູ້ແຮງສົ່ງເສີມການຜະລິດກະສິກຳ, ຄ້ຳປະກັນສະບຽງອາຫານ, ທົດແທນການນຳເຂົ້າ ແລະ ເປັນສິນຄ້າທີ່ສົ່ງອອກໃຫ້ຫຼາຍ. ນອກນັ້ນ, ສືບຕໍ່ສົ່ງເສີມຈຸນລະວິສາຫະກິດ ແລະ ວິສາຫະກິດຂະໜາດນ້ອຍ, ຂະໜາດກາງໃຫ້ແຂງແຮງກວ່າເກົ່າ ແລະ ອື່ນໆຕື່ມອີກ. ນອກຈາກນັ້ນ, ລັດຖະບານແມ່ນມີຄວາມມຸ່ງໝັ້ນທີ່ຈະແກ້ໄຂບັນຫາສິ່ງແວດລ້ອມ. ປັດຈຸບັນ, ປະຊາກອນໂລກໃນທຸກພາກພື້ນກຳລັງຜະເຊີນໜ້າກັບສິ່ງທີ່ທ້າທາຍນານາປະການ, ອັນເນື່ອງເກີດມາຈາກການເສື່ອມໂຊມຂອງສະພາບແວດລ້ອມ ຫຼືວ່າສິ່ງແວດລ້ອມ, ການສູນເສຍຄວາມຫຼາກຫຼາຍທາງດ້ານຊີວະນານາພັນ ແລະ ການປ່ຽນແປງຂອງສະພາບດິນຟ້າອາກາດ ເປັນຕົ້ນ, ບັນຫາມົນລະພິດ, ໄພແຫ້ງແລ້ງ, ໄພນ້ຳຖ້ວມ ແລະ ອາກາດທີ່ຮ້ອນເອົ້ານັບມື້ນັບເພີ່ມຂຶ້ນ, ເນື່ອງມາຈາກການຂະຫຍາຍຕົວຢ່າງໄວວາຂອງເສດຖະກິດໂລກ. ໃນຊຸມປີທີ່ຜ່ານມາ, ສັງຄົມເຮົາໄດ້ມີການຜະລິດ ແລະ ນຳໃຊ້ຜະລິດຕະພັນທີ່ຜະລິດ ແລະ ຫຸ້ມຫໍ່ດ້ວຍປລາສຕິກເພີ່ມຂຶ້ນ, ໂດຍສະເພາະແມ່ນໃນບັນດາປະເທດທີ່ກຳລັງພັດທະນາ, ລວມທັງ ສປປ ລາວ. ບັນຫາຂີ້ເຫຍື້ອປລາສຕິກສ່ວນໃຫຍ່ທີ່ຖືກຖິ້ມລົງດິນ ແລະ ການຈູດເຜົາ ໄດ້ກໍ່ໃຫ້ເກີດມົນລະພິດທາງອາກາດ, ດິນ ແລະ ນ້ຳ ນັບມື້ນັບຫຼາຍ ແລະ ຮຸນແຮງຂຶ້ນ, ອັນໄດ້ສົ່ງຜົນກະທົບຕໍ່ສຸຂະພາບຂອງສິ່ງທີ່ມີຊີວິດ, ໂດຍສະເພາະຄົນເຮົາ. ຍິ່ງໄປກວ່ານັ້ນ, ການຈູດຍັງເປັນການປ່ອຍທາດອາຍພິດ, ທຳລາຍຊັ້ນບັນຍາກາດ, ເຮັດໃຫ້ເກີດພາວະໂລກຮ້ອນ, ດັ່ງທີ່ພວກເຮົາພວມຜະເຊີນນຳກັນຢູ່ທຸກມື້ນີ້. ປະຊາຊົນລາວສ່ວນຫຼາຍຍັງມີຄວາມຊິນເຄີຍໃນການນຳໃຊ້ປລາສຕິກເຂົ້າໃນການດຳລົງຊີວິດປະຈຳວັນນັບມື້ນັບເພີ່ມຂຶ້ນ ໃນຄົວເຮືອນ, ສຳນັກງານ, ຫ້າງຮ້ານ, ຮ້ານອາຫານ, ໂຮງແຮມ ແລະ ຕາມສະຖານທີ່ທີ່ກ່ຽວຂ້ອງຕ່າງໆ. ແຕ່ການຄຸ້ມຄອງການນຳໃຊ້ກັບມາໃຊ້ຄືນ ແລະ ການທຳລາຍຢ່າງຖືກວິທີຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ເນື່ອງໃນໂອກາດວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດລາວ 5 ມິຖຸນາ ທີ່ໄດ້ໃຫ້ຮູ້ໃນສະພາບດັ່ງກ່າວທີ່ກ່າວມານີ້, ລັດຖະບານກໍໄດ້ພະຍາຍາມຂົນຂວາຍວິທີທາງເພື່ອກຳຈັດຂີ້ເຫຍື້ອໃຫ້ຖືກຕ້ອງຕາມສະພາບແວດລ້ອມແຫ່ງຊາດ